ເວົ້າເຖິງເລື່ອງເໜືອທຳມະຊາດ ບາງສິ່ງບາງເລື່ອງ ມັນກະເຮັດໃຫ້ໜ້າອັດສະຈັນໃຈຢູ່ບໍ່ໜ້ອຍ, ຈົນບາງທີທາງວິທະຍາສາດເອງກະຫາຄຳຕອບເພື່ອຈະມາອະທິບາຍບໍ່ໄດ້ ແລະ ຄວາມບັງເອີນເອງກໍເຊັ່ນກັນ, ບາງທີບາງເລື່ອງມັນກະບັງເອີນຈົນວ່າໜ້າຕົກໃຈ, ຄ້າຍໆກັບວ່າມີຄົນສ້າງມາແລ້ວກະວາງແຜນເອົາໄວ້. ແລະ ໃນຄລິບນີ້ຈະພາໄປເບິ່ງຄວາມບັງເອີນຂອງສອງນັກເຕະທີ່ດີທີ່ສຸດໃນຍຸກນີ້ ລະຫວ່າງ ລີໂອເນລ ເມສຊີ ແລະ ຄຣິສຕຽໂນ ໂຣນັລໂດ ພ້ອມກັບຄວາມບັງເອີນທີ່ເກີດຂຶ້ນໃນເສິກບານໂລກ. 869 ມື້, ນັ້ນຄືໄລຍະຫ່າງລະຫວ່າງອາຍຸຂອງຄຣິສຕຽໂນ ໂຣນັລໂດ ກັບ ລີໂອເນລ ເມສຊີ. ນັ້ນໝາຍຄວາມວ່າໂຣນັລໂດເປັນອ້າຍລີໂອເນລ ເມສຊີຢູ່ 869 ມື້ ຫຼື ປະມານ 2 ປີກວ່າໆ. ຄວາມບັງເອີນມັນຄືຕໍ່ຈາກນີ້ ລູກຊາຍຄົນທຳອິດຂອງໂຣນັລໂດກໍຄືໂຣນັລໂດ ຈູເນຍ ເປັນອ້າຍຕີອາໂກ ທີ່ເປັນລູກຊາຍຄົນທຳອິດຂອງເມສຊີນັ້ນ 869 ວັນເຊັ່ນກັນ. ໂຣນັລໂດມີລູກຊາຍຄົນທີສອງຊື່ມາເຕໂອ ແລະ ເມສຊີກໍມີລູກຊາຍຄົນທີສອງຊື່ມາເຕໂອ. Oh my God! Wow! ຊ່ວງໜຶ່ງທີ່ໂຣນັລໂດ ແລະ ເມສຊີ ພວກເຂົາບໍ່ໄດ້ແຊ້ມລາຍການໃຫຍ່ໆ ແລະ ບໍ່ປະສົບຜົນສຳເລັດກັບທີມຊາດ, ຈົນມາຮອດປີ 2016 ໂຣນັລໂດສາມາດຄວ້າແຊ້ມຢູໂຣ 2016 ກັບທີມຊາດໂປຣຕຸເກດໃນວັນທີ 10 ກໍລະກົດ ແລະ ມາຮອດປີ 2021 ເມສຊີກໍສາມາດຄວ້າແຊ້ມໂກປາອາເມລິກາ 2021 ກັບທີມຊາດອາເຈນຕິນາໃນວັນທີ 10 ກໍລະກົດເຊັ່ນກັນ, ແຖມເປັນການເອົາຊະນະເຈົ້າພາບທັງສອງ, ໂຣນັລໂດເອົາຊະນະຝຣັ່ງ, ສ່ວນເມສຊີເອົາຊະນະບຣາຊິລທີ່ເປັນເຈົ້າພາບ. ແລະ ອີກເລື່ອງໜຶ່ງທີ່ບັງເອີນຂອງທັງສອງຄົນນັ້ນກໍຄື ໂຣນັລໂດຄວ້າແຊ້ມຢູໂຣ 2016 ໂດຍການເອົາຊະນະຝຣັ່ງ, ເມສຊີກໍຄວ້າແຊ້ມບານໂລກ 2022 ໂດຍການເອົາຊະນະຝຣັ່ງເຊັ່ນກັນ. ສ່ວນເລື່ອງບັງເອີນທີ່ເກີດຂຶ້ນໃນບານໂລກນັ້ນກໍຄື ປີ 2010 ສະເປນສາມາດຄວ້າແຊ້ມໂລກເປັນຄັ້ງທຳອິດໃນປະຫວັດສາດຂອງພວກເຂົາໄດ້ສຳເລັດ, ໂດຍພວກເຂົາເລີ່ມຕົ້ນດ້ວຍຄວາມປະລາໄຊ, ນັດທຳອິດທີ່ພວກເຂົາລົງແຂ່ງຂັນໃນຮອບແບ່ງກຸ່ມ ເສຍໃຫ້ສະວິດເຊີແລນໄປ 0 ປະຕູຕໍ່ 1 ແລະ ສຸດທ້າຍພວກເຂົາກໍຈົບການແຂ່ງຂັນເສິກບານໂລກ 2010 ດ້ວຍການເປັນແຊ້ມ. ໃນເສິກບານໂລກ 2022 ອາເຈນຕິນາເລີ່ມຕົ້ນແຂ່ງຂັນນັດທຳອິດໃນຮອບແບ່ງກຸ່ມດ້ວຍຄວາມປະລາໄຊ, ພວກເຂົາເສຍໃຫ້ຊາອຸດີອາຣາເບຍໄປ 1 ປະຕູຕໍ່ 2 ແຕ່ສຸດທ້າຍພວກເຂົາກໍຈົບລາຍການບານໂລກ 2022 ດ້ວຍການເປັນແຊ້ມເຊັ່ນກັນ. ນັກເຕະທີ່ຍ້າຍໄປຢູ່ສະໂມສອນປາຣີສ ແຊັງແຊກແມງ ລີກໃນປະເທດຝຣັ່ງກ່ອນບານໂລກ 1 ປີ ຈະມີໂອກາດຄວ້າແຊ້ມບານໂລກ. ໂຣນັນດິນໂຢ ຍ້າຍຈາກສະໂມສອນເກຣມິອູ ໄປສະໂມສອນປາຣີສ ແຊັງແຊກແມງ ໃນປີ 2001. ຕໍ່ມາໃນປີ 2002 ໂຣນັນດິນໂຢກໍສາມາດຄວ້າແຊ້ມບານໂລກກັບທີມຊາດບຣາຊິລ. ໃນປີ 2017 ເອັມບາເປ້ ຍ້າຍຈາກສະໂມສອນໂມນາໂກ ໄປສະໂມສອນປາຣີສ ແຊັງແຊກແມງ ແລ້ວເຂົາກໍໄດ້ຄວ້າແຊ້ມບານໂລກໃນປີຕໍ່ມາ 2018 ກັບທີມຊາດຝຣັ່ງ. ລີໂອເນລ ເມສຊີ ຍ້າຍຈາກບາເຊໂລນາໄປປາຣີສ ແຊັງແຊກແມງ ໃນປີ 2021 ແລະ ໃນປີຕໍ່ມາ 2022 ລີໂອເນລ ເມສຊີ ກໍສາມາດຄວ້າແຊ້ມບານໂລກໄດ້ສຳເລັດເຊັ່ນກັນ. ແລະ ເລື່ອງບັງເອີນອີກເລື່ອງໜຶ່ງນັ້ນກໍຄື ໃນປີ 1986 ມາລາໂດນາ ຕຳນານນັກເຕະຂອງທີມຊາດອາເຈນຕິນາ ເຂົາສາມາດຄວ້າແຊ້ມບານໂລກກັບທີມຊາດອາເຈນຕິນາໄດ້ ໂດຍໄດ້ມີຮູບໜຶ່ງທີ່ນິ້ວໂປ້ມືເບື້ອງຊ້າຍຂອງມາລາໂດນາໄດ້ຊີ້ໄປທີ່ທຸງຂອງປະເທດກາຕາ, ຄ້າຍໆກັບເປັນລາງບອກເຫດວ່າອາເຈນຕິນາຈະສາມາດຄວ້າແຊ້ມບານໂລກໄດ້ອີກໃນປະເທດກາຕາ. ແລະ ຫຼັງຈາກນັ້ນ 36 ປີຕໍ່ມາ ອາເຈນຕິນາ ແລະ ລີໂອເນລ ເມສຊີ ກໍສາມາດຄວ້າແຊ້ມບານໂລກ 2022 ທີ່ປະເທດກາຕາໄດ້ຈິງ. ແລະ ທັງໝົດນີ້ກໍຄືເລື່ອງບັງເອີນທີ່ເກີດຂຶ້ນໃນກິລາບານເຕະ ທັງໂຣນັນໂດ, ເມສຊີ ແລະ ເສິກບານໂລກ. ແລະ ທ່ານໃດທີ່ມີເລື່ອງບັງເອີນນອກຈາກນີ້ ກໍສາມາດສະແດງຄວາມຄິດເຫັນເລົ່າສູ່ກັນຟັງໄດ້ໃນຄອມເມັນ.